ຜົນງານສອງເຖົ້າມື້ນີ້ ມາເບິ່ງກັນວ່າໄດ້ຫຍັງແດ່ເນາະ. ໄດ້ໝີ່ທີ່ລູກໆມັກມາໃຫ້ສອງບລັອກ ແລ່ນໃສ່ຢ່າງຫ້າວຫັນພຸ້ນລະ ພໍ້ແນວມັກ. ໄດ້ແຕ່ແນວຈຳເປັນຕ້ອງໃຊ້. ຄຣີມອາບນ້ຳໃຫ້ລູກໆ ອອນເຊວພໍດີ. ຜັກບຣອກໂຄລີ ລູກຊາຍກົກມັກແຮງ. ແຕງ ກະທຽມ ໜໍ່ໄມ້ຝຣັ່ງ ເບບີເຣດຄຣອສ ສະຫຼັດຫໍ່ແບບນ້ອຍແບບກອບ ອ້າວ ນ້ຳຢາຊັກເຄື່ອງລົດລາຄາ ອັນນີ້ບໍ່ລົດລາຄາ. ຂາດບໍ່ໄດ້ຄືນ້ຳຕານ ຜົວຂ້ອຍຕິດຫວານ. ນ້ຳຕານ ແພັກໄຂ່ໃຫ້ລູກໆ 60 ໜ່ວຍ 16 ດອນປາຍ. ຊຸດແລກນີ້ຊື້ມາ 14 ດອນປາຍບໍ ແຕ່ວ່າໄປຊຸດແລກໄປບໍ່ທັນ ມັນເບິດກ່ອນ. ນີ້ຂອງແມ່ລູກ ອັນນີ້ກໍລົດລາຄາ. ໃສ່ແບບຫຼອດທັນສະໄໝຫຼາຍ ເປັນລະອັນລະແນວ ເອົາແບບທຳມະດາ. ນີ້ກັບຄືນສູ່ສະພາບເກົ່າ. ໂຢເກີດ ຕັ້ງແຕ່ມາຢຽບດິນອາເມລິກາ ກິນແຕ່ໂຢເກີດມາເປັນ 5 ປີພຸ້ນເນາະ ແລ້ວກໍມາປ່ຽນກິນແນວແຊບໆ ມັນກໍເລີຍເຮັດອຶ່ງລຶງຂຶ້ນມາເປັນ 10 ໂລ. ຢູ່ອາເມລິກາມາ 15 ປີ ນ້ຳໜັກຂຶ້ນມາ 10 ໂລແລ້ວ. ໂອ້ ຈາກວ່າ 48 ຕອນນີ້ຄືຊິປະມານ 50 ບໍ່ຢາກພັນລະນາ ເວົ້າເລື່ອງນ້ຳໜັກນີ້ນະ ຂຶ້ນໜ້າຕິກໆ. ນີ້ ອັນໄປພໍ້ອັນນັ້ນ ອີ່ຫຍັງເກາະ ບໍ່ກິນແລ້ວກໍລືມເນາະ ກ້ວຍທອດ ໝາກໝີ່ອົບກອບ. ໂອ້ຍ ກິນມາຕິກໆ ພີ່ນ້ອງຮູ້ບໍ່ເປັນແນວໃດ? ກິນແລ້ວຢຸດບໍ່ໄດ້. ຕຸ້ຍບໍ່ຕຸ້ຍແໜ້ນຄືເຮົາກິນຊີ້ນກິນຜັກເດີ ມັນຈະຕຸ້ຍແບບຫຼົມໆ ມີເຊລລູໄລນຳຕົ້ນຂານີ້ ປາດຕິໂທ. ເພິ່ງລະວັງ ໃຜມັກກິນກ້ວຍທອດ. ພໍແລ້ວຈ້າ ມັນໄປໜ້າກິນແລ້ວກໍຢຸດບໍ່ໄດ້. ນີ້ກັບຄືນມາສູ່ສະພາບເດີມ ໂຢເກີດ ຜັກ ຜົນລະໄມ້ ໄຂ່. ເອີຍ ຕີອໍເຍາະແອະແຍະສ່ຳນີ້ແຫຼະ ໄດ້ນ້ຳ 30 ແພັກ ເບິດເກືອບ 200. ໂອ້ ບໍ່ທຳມະດາ ສອງເຖົ້າ ບໍ່ທຳມະດາ. ໂອ້ຍ ມື້ຄືນອັນນີ້ ຟັກໆ ມີຍຳ ເກືອໃສ່ຈັກໜ່ອຍ ບໍ່ໃສ່ປາແດກ ບໍ່ໃສ່ນ້ຳປານະ. ໂອ້ຍ ເກືອໃສ່ຈັກໜ່ອຍ ນ້ຳຕານໂຮຍຈັກໜ່ອຍ ແລ້ວກໍບັກເຜັດປົ່ນ ເຂົ້າຂົ້ວໃສ່ລະຄົນຫັ້ນນະ ຫັ້ນນີ້. ປາດ ບັກແຊບໆ ບໍ່ ເອົາແບບບໍ່ໃສ່ປາແດກ ແຊບ. ຍຳໝາກໄມ້ ຍຳໝາກໄມ້ໂຮຍເກືອຈັກໜ່ອຍນີ້ແຊບ. ໂອ້ຍ ມື້ຄືນນີ້ໃສ່ໄປໜ່ວຍໜຶ່ງ ຟັກໄປໜ່ວຍໜຶ່ງກໍຍັງເຕັມຖ້ວຍພຸ້ນນະ ກິນກໍບໍ່ເບິດ. ແຊບແທ້ແຊບວ່າ ເອົາ ກັບຄືນສູ່ຈຸດເລີ່ມຕົ້ນ ເພາະວ່າດຽວສຸຂະພາບບໍ່ດີມັນຊິ ນະຈ໊ະ. ຮັກສາສຸຂະພາບກາຍໃຈ ຮັກສາເງິນຄຳ ອັນໃດດີງາມຮັກສາໄວ້ ນັ້ນຄືຕົວບຸນ. ບຸນກໍຢູ່ທີ່ໂຕເຮົາເອງລະພີ່ນ້ອງເອີຍ ຮັກສາໄວ້ດີໆເດີ. ບຸນບໍ່ໄດ້ຢູ່ໃສເດີ ບຸນກໍຢູ່ທີ່ໂຕເຮົາເອງ ບາບກໍຢູ່ທີ່ໂຕເຮົາເອງເຊັ່ນດຽວກັນ. ຍິ່ງຮັກສາໄວ້ດີໆເດີ ເພາະວ່າຊີວິດຕອນເປັນແລະຕອນຕາຍຕ້ອງອາໄສບຸນເດີ. ສະຕິປັນຍາ ແລ້ວກະເງິນຄຳຊັບສິນເຮົາເດີພີ່ນ້ອງເດີ ຮັກສາໄວ້ດີໆເດີ ຊິໄດ້ຫຼຸດພົ້ນ ຊິໄດ້ເປັນນາຍຕົວເອງກ່ອນຕາຍນັ້ນລະດີທີ່ສຸດເນາະ.